ສະບາຍດີທຸກຄົນ, ມື້ນີ້ເຮົາຢຸດງານ ເຮົາກໍຊິມາພາກັນມາທຳຄວາມສະອາດຫ້ອງເນາະ, ຖູໆໆ ແລ້ວກໍເກັບກວາດມ້ຽນທຸກຢ່າງເນາະ, ກໍຖູໆໆໆບ້ານແລ້ວ ເຮົາກໍຊິພາກັນຊັກໄມ້ຖູພື້ນແລ້ວ ເຮົາກໍຊິພາກັນມາລ້າງຫ້ອງນ້ຳ. ລ້າງໆ ເຊັດໆ ຖູໆ ໄປແລ້ວເນາະ, ເອົາແຟັບລ້າງ ເຮົາກໍລ້າງແຟັບອອກທຸກເທື່ອເນາະ ເພື່ອບໍ່ໃຫ້ມັນມື່ນເນາະ, ຢ້ານມື່ນກໍລ້າງທຸກເທື່ອ. ລ້າງຫ້ອງນ້ຳແລ້ວ ເຮົາກໍເອົາພັດລົມໄປລ້າງເນາະ, ນີ້ເຮົາກໍມາລ້າງພັດລົມກັນ ຖູໆໆ ເຂົ້າໄປໃຫ້ມັນສະອາດເນາະ. ລ້າງແລ້ວເຮົາກໍຊິເອົາພັດລົມມາເຊັດບາດນີ້ ເຊັດໃຫ້ສະອາດໃຫ້ມັນແຫ້ງເນາະ, ແຫ້ງແລ້ວເຮົາກໍຊິມາປະກອບໃສ່ ປະກອບໃສ່ ອຸ້ຍ ປະກອບໃສ່ບໍ່ໄດ້ ໃສ່ບໍ່ໄດ້ແລ້ວບາດນີ້ ໃສ່ບໍ່ໄດ້ ໃຫ້ເພິ່ນມາໃສ່ ກຸມເອົາໃສ່ຈັ່ງໃດກໍກຸມໃສ່ບໍ່ໄດ້ເນາະ. ໃຫ້ຜົວ